ເປັນມື້ປົກກະຕິເດີຜູ້ຊົມ ມື້ນີ້ກໍຖືວ່າມັນເປັນວັນທີ 13 ເດືອນ 8 ປີ 2026. ໂອ້ ແມ່ນຫຍັງນີ້ນະ ເປັນເຄື່ອງຫຼິ້ນເດັກນ້ອຍ. ເພິ່ນຈະກຽມເປັນແລນມາກແຫ່ງໃໝ່ ຕາມມາຫຼິ້ນ ຜູ້ໃຫຍ່ກໍຂີ່ໄດ້ ຜູ້ນ້ອຍກໍຂີ່ໄດ້. ໂອ້ ເປັນລົດໄຟກອດກ້ຽວຍາວຂຶ້ນ ໂງເງຂຶ້ນໄປ. ສະບາຍດີ ຊ່ອງສະຫວັນບັນນາຈະນຳພາຜູ້ຊົມໄປຮັບຊົມ. ເກີດຂຶ້ນອີກແລ້ວຢູ່ພາກສັ້ນຜູ້ຊົມ ກໍຖືວ່າໄດ້ຂ່າວມາວ່າເພິ່ນຈະຈັດກິດຈະກຳ ແລະ ຈະມີແລນມາກແຫ່ງໃໝ່ ເຊິ່ງເປັນຖືກໃຈໄວລຸ້ນຟັນນ້ຳນົມຢູ່ທີ່ພາກສັ້ນນະຄອນຫຼວງວຽງຈັນ. ຕອນນີ້ຂ້າພະເຈົ້າມາຢູ່ທາງເບື້ອງໜ້າພາກສັ້ນ ຈະພາຜູ້ຊົມເຂົ້າໄປທາງເບື້ອງຫຼັງວ່າເພິ່ນຈະມີການຈັດສະຖານທີ່ກະກຽມແບບໃດ ເພື່ອຈະຮອງຮັບເປັນບ່ອນສວນຫຼິ້ນເດັກນ້ອຍ ເອີ້ນວ່າໄວລຸ້ນຟັນນ້ຳນົມ ຫຼື ໄວລຸ້ນແຂ້ວນ້ຳນົມ. ນີ້ ຕອນນີ້ພວກເຂົາເຈົ້າຢູ່ໃນເດີນທາງເມືອງນອກນີ້. ມື້ນີ້ກໍເປັນວັນທີ 13 ເດືອນ 8 ປີ 2026. ອໍ ຖືວ່າໃນເບື້ອງກົງກັນຂ້າມນີ້ກໍຖືວ່າຍັງມີກໍ່ສ້າງຜູ້ຊົມນີ້ ຈະເຮັດເປັນສູນການຄ້າທີ່ຍິ່ງໃຫຍ່ນີ້ ເຊິ່ງໂປຣນີ້ເພິ່ນກໍຍັງມີເຄຣນທີ່ວ່າຍັງເຮັດວຽກຢູ່ຕອນນີ້ ຖືວ່າເຮັດຕະຫຼອດຄືນ ປ່ຽນກາດກັນ. ເຫັນບໍ່ ກໍຖືວ່າຢູ່ໃນຊ່ວງກຳລັງກໍ່ສ້າງຢູ່ທີ່ນະຄອນຫຼວງວຽງຈັນ ເຊິ່ງຈະເປັນສະຖານທີ່ແລນມາກ ແລະ ສູນການຄ້າທີ່ໃຫຍ່ທີ່ສຸດຢູ່ໃນນະຄອນຫຼວງວຽງຈັນ. ໄປຮັບຊົມເບື້ອງຫຼັງພຸ້ນວ່າຈະເປັນແບບໃດ. ກໍຖືວ່າເຫັນເຂົາເຈົ້າກະກຽມເຄື່ອງນະ ໄປເບິ່ງວ່າຈະມີແບບໃດແດ່ ຈະເປັນເຄື່ອງຫຼິ້ນບໍ່ ຫຼືວ່າແນວໃດ. ນີ້ຈະເປັນພາກສັ້ນນະຄອນຫຼວງວຽງຈັນ. ໄປ ຈະເຂົ້າໄປເບື້ອງໃນກ່ອນ. ເປັນມື້ປົກກະຕິເດີຜູ້ຊົມ ມື້ນີ້ກໍຖືວ່າມັນເປັນວັນທີ 13 ເດືອນ 8 ປີ 2026. ຖ້າວ່າເປັນມື້ບຸນນີ້ກໍຈະມີຄົນຫຼາຍປານໃດ ມື້ປົກກະຕິຄົນກໍບໍ່ໄດ້ຫຼາຍປານໃດ. ອໍ ເຂົ້າມາກໍຄົນຄືວ່າໜ້ອຍດຽວເນາະ. ເບິ່ງໄປທາງໃດ ໄປທາງພາກສັ້ນຊັ້ນໜຶ່ງພຸ້ນ. ໂອ້ ທາງເບື້ອງຫຼັງພຸ້ນ. ໄປ ໄປທາງເບື້ອງຫຼັງພຸ້ນ. ໃນຈຸດຫ້າງຮ້ານນີ້ເພິ່ນກໍຂາຍປົກກະຕິ ເປັນມື້ປົກກະຕິ ກໍຖືວ່າມາຮັບຊົມຮັບຊື້ໄດ້ຢູ່ທີ່ພາກສັ້ນນະຄອນຫຼວງວຽງຈັນ ເຊິ່ງເປັນສູນການຄ້າໃຫຍ່ທີ່ສຸດທີ່ຊ່ອງຢູທູບສະຫວັນບັນນາກໍເຄີຍໄດ້ນຳສະເໜີມາຫຼາຍຄັ້ງຫຼາຍຫົນ ແລະ ກໍຈະເປັນການອັບເດດ. ບັດນີ້ກ່ອນອື່ນກໍຈະໄປເບິ່ງເບື້ອງຫຼັງກ່ອນວ່າຈະມີຫຍັງຢູ່ໃນຈຸດນັ້ນ. ຫ້າງຮ້ານຫຼາຍໆເດ້ ກໍຈະເປັນເຄື່ອງແຟຊັນ. ເຂົ້າມາໃນນີ້ແລ້ວກໍເຢັນສວຍໆ. ຄືວ່າມືດແທ້ ຊິມີຫຍັງອີກລະບາດນີ້? ຄືເປັນມືດໆ. ໄປເບິ່ງໃກ້ໆກ່ອນ. ວ້າວ ອ້າວ ໂອ້ ແມ່ນຫຍັງນີ້ນະ ເປັນເຄື່ອງຫຼິ້ນເດັກນ້ອຍ. ເພິ່ນຈະກຽມເປັນແລນມາກແຫ່ງໃໝ່ ກໍຖືວ່າເພິ່ນຄິດວ່າຈະຈັດຂຶ້ນໃນໄວໆນີ້ແຫຼະ. ມາສັງເກດຢູ່ໃນຊ່ວງກຳລັງປະກອບເດ້ ຈະເປັນສວນຫຼິ້ນ. ອໍ ຈຸດນີ້ກໍຈະເປັນລົດໄຟພຸ້ນ. ນີ້ກໍຈະເປັນບ່ອນມ້າໝູນ. ອໍ ເປັນມ້າໝູນ ໄປພຸ້ນກ່ອນເບິ່ງ ຈະເປັນອີກໜຶ່ງຈຸດທີ່ວ່າຢູ່ທາງເບື້ອງຫຼັງພາກສັ້ນເດີຜູ້ຊົມນະ. ກໍຖືວ່າມີແຕ່ຕິດຕາມຕອນຕໍ່ໄປ ກໍຊ່ອງສະຫວັນບັນນາກໍຈະໄດ້ມີການອັບເດດວ່າມື້ໃດເພິ່ນເປີດແທ້ໆ. ນີ້ ມື້ນີ້ກໍເປັນວັນທີ 13 ເດືອນ 8 ປີ 2026 ໄດ້ຍິນຂ່າວໆມາວ່າ ຖາມຂ່າວໆວ່າປະມານຕົ້ນເດືອນ 9 ເຊິ່ງເປີດໃນຊ່ວງທີ່ວ່າສົກຮຽນເພິ່ນເປີດ. ນີ້ ໂອ້ ຈະເປັນເຮືອໄຟ ເຮືອໝູນ ບໍ່ແມ່ນເຮືອໄຟ ຂໍໂທດ. ຈະຂີ່ໄດ້ທັງສອງຂ້າງສອງທາງເລີຍນີ້. ນີ້ເປັນບ່ອນຫຼິ້ນເດັກນ້ອຍຢູ່ ເບື້ອງໜ້າກໍຈະເປັນຫໍໄອເຟວພຸ້ນ ເປັນຫໍໄອເຟວຢູ່ຈຸດເບື້ອງນັ້ນ. ໄປ ຂ້າພະເຈົ້າຈະອ້ອມຮອບທາງເບື້ອງນີ້ໄປກ່ອນ. ຈະເປັນຮູບຕ່າງໆ ເຄື່ອງຫຼິ້ນ ກະຊິເປັນໃຫ້ການບໍລິການຂອງເພິ່ນຫັ້ນແຫຼະ ຢູ່ນີ້ ມີແຕ່ຕິດຕາມ. ກໍຖືວ່າຍັງເປັນການປະກອບຢູ່ໃດ໋ ຕອນນີ້ໃດ໋ ຖືວ່າຍັງບໍ່ທັນສຳເລັດເສັດສິ້ນ. ກໍຖືວ່າຊ່ອງວິຖີລາວ ຊ່ອງສະຫວັນບັນນາໄດ້ມີເວລາ ໃຊ້ເວລາວ່າງໆມາກາຍທາງນີ້ ກໍເລີຍວ່າມາແນມເຫັນ ກໍເລີຍວ່າໄດ້ເອົາພາບບັນຍາກາດແບບນີ້ມາໃຫ້ຜູ້ຊົມໄດ້ຮັບຊົມ. ກໍມີແຕ່ວ່າຕິດຕາມຕອນຕໍ່ໄປວ່າ ພາຍຫຼັງເພິ່ນກໍ່ສ້າງສຳເລັດແລ້ວ ເພິ່ນກໍຈະໄດ້ມີການແຈ້ງອີກບາດໜຶ່ງວ່າຈະເປີດມື້ໃດ. ນີ້ກໍຈະເປັນລົດໄຟແລ່ນກອດກ້ຽວຂຶ້ນຫໍໄອເຟວແຫ່ງນີ້. ໂອ້ ສວຍງາມ. ສວຍງາມຍາມແລງ ຜູ້ຊົມເອີຍ. ໄປ ໃນຈຸດເບື້ອງນັ້ນກໍຈະ ໂອ້ ແວ່ນຕາໃຫຍ່ວ່າ ພາວເວີ ແວ່ນຕາໃຫຍ່. ເປັນແວ່ນຕາໃຫຍ່ ໂອ້ ຖືວ່າຍັງໃໝ່ໆ ເປັນແບບເຄື່ອງອຸປະກອນໃໝ່ໆເລີຍນີ້ ຈະເປັນມໍເຕີເປີດ ນີ້ ຄິດວ່າຈະຕິດຕັ້ງດົນພໍສົມຄວນແລ້ວນີ້ ຈະເປັນອັນນ່າ ແຂ້ວເຟືອງນີ້ ເພິ່ນຈັບນັອດລະເບີດໃສ່ພື້ນ ຖືວ່າຍັງໃໝ່ໆເລີຍນີ້ ຖືວ່າຍັງແກະສົບໃໝ່ໆເລີຍ. ຖືວ່າສະແດງວ່າເພິ່ນຈະຕັ້ງຢູ່ນີ້ຄ່ອນຂ້າງຖາວອນຫຼາຍ ໃຊ້ຕະຫຼອດຫັ້ນແຫຼະ ໃນຈຸດສະຖານທີ່ແຫ່ງນີ້ ເພາະວ່າໃນພື້ນທີ່ເດີ່ນທາງຫຼັງຂອງພາກຊັ້ນນີ້ນະ ກໍການຈັດງານຂອງເພິ່ນດົນໆ ເພິ່ນຈັດເທື່ອໜຶ່ງເດ້ ບັດນີ້ເພິ່ນເອົາແບບຂອງສວນຫຼິ້ນ ເປັນແລນມາກຂອງອັນນ່າ ໄວໜຸ່ມ ໄວລຸ້ນແຂ້ວນ້ຳນົມ ເພິ່ນວ່າ ກໍຄືວ່າເດັກນ້ອຍຫັ້ນແຫຼະ ນີ້ ກໍແຕ່ພື້ນທີ່ກໍຍັງເຫຼືອຢູ່ ອາດຈະໃນອະນາຄົດນີ້ເພິ່ນກໍຈະ ສຳລັບຂາຍເຄື່ອງຂອງກິນອາຫານຕ່າງໆ ກໍອາດຈະຢູ່ໃນຈຸດເບື້ອງນັ້ນພຸ້ນ ໃນສ່ວນນີ້ເພິ່ນແກະສົບມາໃໝ່ໆນີ້ ເຄື່ອງຫຼິ້ນ ເປັນການໂຄສະນາໄປພ້ອມ ຜູ້ຊົມ ຢູ່ທາງເບື້ອງຫຼັງພາກຊັ້ນເລີຍ ຢູ່ໃນຊ່ວງກຳລັງປະກອບ ພາຍຫຼັງປະກອບແລ້ວກໍຂ້າພະເຈົ້າຈະມາອັບເດດໃນແຕ່ລະໄລຍະມາໃຫ້ຊົມ. ບັດນີ້ຂ້າພະເຈົ້າຈະຍ່າງຂຶ້ນໄປທາງເບື້ອງເທິງອີກບັດໜຶ່ງ ລະແນມເບິ່ງມາເບື້ອງລຸ່ມວ່າສະຖານທີ່ນີ້ຈະເປັນແບບໃດ. ໄປທາງເບື້ອງນີ້ກ່ອນ. ສວຍງາມ ສວຍງາມ ນີ້ ເປັນຕາມາຫຼິ້ນ ຜູ້ໃຫຍ່ກໍຂີ່ໄດ້ ຜູ້ນ້ອຍກໍຂີ່ໄດ້. ໂອ້ ເປັນລົດໄຟກອດກ້ຽວຍາວຂຶ້ນ ໂງເງຂຶ້ນໄປ ລອດໄປຫໍໄອເຟວ ຄອດໄປໂຄ້ງໄປນະ. ໂອ້ ຖືວ່າຍັງໃໝ່ໆ ຍັງບໍ່ທັນໄດ້ໃຊ້ງານມາກ່ອນນີ້. ມາສັງເກດເບິ່ງໂຄງເຫຼັກຂອງເພິ່ນ ໃໝ່ອ້ຽມເລີຍ ແກະສົບເລີຍ ຜູ້ຊົມເອີຍ ຍັງຂິວຢູ່. ມີແຕ່ຕິດຕາມຕອນຕໍ່ໄປວ່າເພິ່ນຈະເປີດເມື່ອໃດ ກໍຊ່ອງວິທີ ຊ່ອງສະຫວັນບັນນາກໍຈະໄດ້ມີການອັບເດດແບບຊີ້ມາໃຫ້ຜູ້ຊົມເນາະ. ໃນສ່ວນແຕ່ລະຈຸດແຕ່ລະບ່ອນຫັ້ນ ຕອນນັ້ນກໍຈະເປັນຮ້ານອາຫານ ອາຫານຈີນ. ອໍ ໃໝ່ອ້ຽມ ເພິ່ນກຳລັງຕິດຕັ້ງໃນຊ່ວງນີ້. ສວຍງາມ ກໍອີກໜຶ່ງເປັນສະຖານທີ່ແລນມາກຂອງເດັກນ້ອຍ. ໂອ້ ນີ້ຈະເປັນລົດໄຟຟ້ານີ້ ສັງເກດ ຈະເປັນລົດໄຟຟ້າ ແລ່ນຢູ່ໃນ ຈະເປັນລົດໄຟຟ້າແຫຼະນີ້ ດອງແດງດອງແດງ ສ່ວນຫຼາຍເປັນແຕ່ເດັກນ້ອຍຂີ່. ໂອ້ ສຸດຍອດເລີຍ. ກໍໜຶ່ງຈຸດທີ່ເປັນໂສມໜ້າຂອງພາກຊັ້ນທີ່ເພິ່ນໄດ້ມີການປັບປຸງອັບເດດເຄື່ອງຫຼິ້ນ ແລະ ອື່ນໆທີ່ຢູ່ໃນສະຖານທີ່ແຫ່ງນີ້ ເພື່ອໃຊ້ສະຖານທີ່ໃຫ້ຄຸ້ມຄ່າ. ທີ່ຈິງແລ້ວໃນຈຸດນີ້ນີ້ ເພິ່ນກໍໄດ້ມີການຈັດງານອື່ນໆໃນແຕ່ລະປີຫຼາຍຄັ້ງຕໍ່ປີພໍສົມຄວນ. ກໍຄືທີ່ຊ່ອງສະຫວັນບັນນາກໍເຄີຍໄດ້ມີການອັບເດດໃຫ້ແຕ່ລະເທື່ອຫັ້ນແຫຼະ ໃນຈຸດນີ້ນະ. ເພາະວ່າເປັນສູນການຄ້າໃຫຍ່ເດ້ ເພິ່ນກໍໄດ້ຈັດແບບຍິ່ງໃຫຍ່ໃຫ້ຜູ້ຊົມໄດ້ຊົມ. ບັດນີ້ຂ້າພະເຈົ້າຈະຂຶ້ນໄປເບື້ອງເທິງ ແລ້ວເອົາພາບແບບມຸມສູງມາໃຫ້ຜູ້ຊົມ. ນີ້ເຫັນບໍ່? ຂຶ້ນມາເບື້ອງເທິງກໍຈະເຫັນພາບມຸມສູງແບບຊີ້. ໂອ້ ພຸ້ນ ແບບນີ້ເດັກນ້ອຍມັກແທ້ໆເດ້. ຂຶ້ນໄປເບື້ອງເທິງອີກ ເອົາພາບສວຍງາມກາງຄືນມາໃຫ້ຊົມ ເພາະວ່າຂ້າພະເຈົ້າກໍມາແຕ່ຕອນກາງຄືນ ຕອນກາງເວັນບໍ່ມີເວລາມາ. ຈະເປັນບ່ອນຫຼິ້ນເດັກນ້ອຍ ແລນມາກແຫ່ງໃໝ່ຂອງເດັກນ້ອຍ. ໃນແຕ່ລະຊັ້ນນີ້ມາສັງເກດເບິ່ງ ກໍມີຫ້າງຮ້ານອາຫານ ແຕ່ລະຊັ້ນກໍມີ ໜຶ່ງ ສອງ ສາມ ໃນຊັ້ນທີ 4 ຊັ້ນທີ 5 ນີ້ຖືວ່າເພິ່ນຄືຊິແມ່ນບໍ່ທັນເປີດ ຫຼືວ່າບໍ່ມີຄົນມາຫຼາຍລະ ເພິ່ນບໍ່ທັນເປີດປະມານນີ້. ສ່ວນຫຼາຍຫຼັກໆແລ້ວແມ່ນຮ້ານຊັ້ນທີ 1 ທີ 2 ທີ 3 ແລະກະຊັ້ນໃຕ້ດິນ. ໄປ ບັດນີ້ຈະລົງໄປທາງເບື້ອງລຸ່ມ ເລາະວົນໄປວຽນມາຢູ່ໃນນະຄອນຫຼວງວຽງຈັນນີ້ແຫຼະ ທ່ານຜູ້ຊົມເອີຍ. ກໍ ເປັນການອັບເດດໃນແຕ່ລະຊ່ວງ ໃນແຕ່ລະໄລຍະ ເພາະວ່າໃນແຕ່ລະມື້ແຕ່ລະອາທິດມີການປ່ຽນແປງເດ້ ຢູ່ໃນນີ້ກໍໄດ້ ເພິ່ນກໍອາດຈະໄດ້ມີການຈັດງານນັ້ນງານນີ້ຂຶ້ນ ກໍຊ່ອງສະຫວັນບັນນາກໍໄດ້ພະຍາຍາມເກັບພາບບັນຍາກາດມາໃຫ້ຜູ້ຊົມໄດ້ຮັບຊົມຫັ້ນແຫຼະ. ບັດນີ້ຈະເຂົ້າໄປທາງເບື້ອງໃນ ແລ້ວລົງໄປຊັ້ນໃຕ້ດິນອີກຮອບໜຶ່ງ ວ່າຈະເປັນແບບໃດ. ສ່ວນຫຼາຍກໍຈະເປັນຮ້ານອາຫານຈີນນະ ຢູ່ໃນນີ້. ໃຜສົນໃຈຢາກກິນອາຫານຈີນກໍມາຊົມມາກິນໄດ້. ບັດນີ້ຈະລົງໄປຊັ້ນໃຕ້ດິນເບິ່ງກ່ອນ ວ່າບໍ່ໄດ້ລົງໄປດົນລະ ຈະມີຫຍັງປ່ຽນແປງປັບປຸງໃໝ່ບໍ່ ຫຼືວ່າເປັນແບບໃດ. ໃນມື້ປົກກະຕິເປັນແບບນີ້ເດີຜູ້ຊົມເດີ ໃນມື້ປົກກະຕິ ເປັນມື້ປົກກະຕິລະເປັນແບບ ມີແຕ່ລົງໄປຊັ້ນ. ຂີ່ຄັນໄດເລື່ອນນີ້ລົງໄປລູກ. ຊັ້ນໃຕ້ດິນນີ້ຈະເປັນຊັ້ນທີ່ວ່າຂາຍອາຫານ ອາຫານຕ່າງໆ ບໍ່ວ່າເປັນອາຫານທະເລອື່ນໆ ຢູ່ໃນຊັ້ນໃຕ້ດິນນີ້ໄດ້. ບັດນີ້ຈະພາໄປຮັບຊົມເບິ່ງວ່າການປ່ຽນແປງຂອງໃນ ໂອ້ ກໍຖືວ່າ ໂອ້ ປັບປຸງຫຼາຍເທົ່າແລ້ວນີ້. ປ່ຽນແປງຫຼາຍເທົ່າ. ນອກຈາກນັ້ນກໍຍັງມີແຂກທ່ອງທ່ຽວມາທາງພາຍໃນ ແລະ ຕ່າງປະເທດທີ່ມາຮັບຊົມ ຮັບເບິ່ງ ມາເລາະຢູ່ໃນສະຖານທີ່ນີ້. ໃນແຕ່ລະຈຸດເພິ່ນກໍຈະມີແຜນທີ່ແບບຊີ້ນີ້ ງ່າຍ ໄປມາໄດ້ສະດວກ ກໍຈະເຫັນຈຸດລົງມາ. ກໍຖືວ່າ ຖ້າວ່າບໍ່ເຂົ້າໃຈຫຍັງກໍມີເບີໂທຂອງເພິ່ນຢູ່ນີ້ ພາກສັ້ນລາວ ເຟສບຸກ ມີເບີໂທພ້ອມ. ສົນໃຈຫຍັງກໍຖືວ່າບໍ່ເຂົ້າໃຈກໍມາອ່ານເບິ່ງຈຸດ ແຕ່ລະຈຸດນີ້ເພິ່ນກໍບອກ. ໄປມາໄດ້ສະດວກ ສຳຄັນແມ່ນເບິ່ງແຜນທີ່ຕາມນີ້ແຫຼະ. ໃນໂຊນເບື້ອງນີ້ກໍຈະເປັນໂຊນຮ້ານອາຫານ. ອໍ ເປັນໂຊນຮ້ານອາຫານ ເປັນຂາຍອາຫານ ບໍ່ວ່າຈະເປັນອັນນ່າ ເຂົ້າປຸ້ນເຂົ້າປຽກອື່ນໆ ຄົບພຽບ. ສ່ວນຫຼາຍເປັນຮ້ານແບບທະເລນະ. ຄົນກໍບໍ່ຫຼາຍປານໃດ. ມື້ຄົນຫຼາຍແທ້ໆ ຈະເປັນມີງານຕ່າງໆ ຄົນກໍຈະມາເຕັມ ລວຍລາຍ ລວຍລາຍເລີຍແຫຼະຜູ້ຊົມເອີຍ. ກໍຖືວ່າເປັນມື້ປົກກະຕິກໍປະມານນີ້. ແຕ່ວ່າສິນຄ້ານີ້ຫຼາຍເດ້ ຄົບວົງຈອນເລີຍທີດຽວ ທີ່ວ່າເຂົ້າມາຢູ່ໃນພາກສັ້ນນະຄອນຫຼວງວຽງຈັນ. ດ້ານຊ່ອງສະຫວັນບັນນາກໍຈະພຸ້ນລະ ເດີນທາງອອກໄປທາງເບື້ອງນີ້ຂຶ້ນໄປເທິງ ແລ້ວກໍຈະໄດ້ເດີນທາງກັບບ້ານບາດນີ້. ພາກສັ້ນຊຸບເປີມາເກັດໃນຈຸດນີ້ກໍຈະເປັນແບບເຂດຊຸບເປີມາເກັດ ຈະເປັນຂາຍໝາກໄມ້ອື່ນໆ ຜັກສາລະພັດຄົບພຽບ. ກໍຄ້າຍໆຄືແບບຊຸບເປີມາເກັດທົ່ວໄປຫັ້ນແຫຼະ. ກໍຖືວ່າມີແຕ່ຈະໄດ້ຂຶ້ນໄປເບື້ອງເທິງບາດນີ້. ຂຶ້ນຜິດທາງ ນີ້ ມັນຈະເປັນໂອໂຕ້ ຄັນໄດເລື່ອນ ຂຶ້ນຜິດທາງ ແທນທີ່ມັນຊິຂຶ້ນ ມັນພັດໄຫຼລົງ. ແນ່ ຕອນນີ້ກໍຂຶ້ນມາຊັ້ນໜຶ່ງຄືເກົ່າລະບາດນີ້. ໄປ ກໍຖືວ່າບໍ່ມີຫຍັງ ຂຶ້ນໄປຊັ້ນທີໜຶ່ງ ຊັ້ນທີໜຶ່ງມີຫຍັງແດ່ຢູ່ໃນຊັ້ນທີໜຶ່ງ? ຄາເຟ ເຣສຕໍຣັນ ອາດຈະເປັນລາຍລະອຽດແຕ່ລະສີ. ສີນີ້ຈະເປັນຄາເຟ ເຣສຕໍຣັນ ໂຕນີ້ ຣີເທວສະຕໍ ຣີເທວສະຕໍ ຈະເປັນຂາຍເຄື່ອງ ແລະ ການບໍລິການອື່ນໆ. ຣີເທວສະຕໍ ຄືວ່າເປັນຂາຍເຄື່ອງແຟຊັ່ນຕ່າງໆຫັ້ນແຫຼະ. ຈຸດແຕ່ລະສີເພິ່ນໝາຍ. ໄປ ກໍມີແຕ່ຊິເດີນທາງຕໍ່ໄປເທົ່ານັ້ນແຫຼະຜູ້ຊົມເອີຍ. ເພາະວ່າກ່ອນຈະເຂົ້າມາພາກສັ້ນມື້ນີ້ ເພາະວ່າມາເຫັນອັນນ່າ ເພິ່ນກະກຽມຢູ່ຫັ້ນຊະດອກ ຄິດວ່າເພິ່ນຈະເຮັດຫຍັງ. ທີ່ຈິງແລ້ວເພິ່ນຈະໄດ້ມີການກະກຽມແລນມາກແຫ່ງໃໝ່ ສະເພາະເດັກນ້ອຍ ຜູ້ໃຫຍ່ກໍໄດ້ເຊັ່ນກັນ. ກໍຖືວ່າທີ່ວ່າເຮົາມານີ້ກໍຖືວ່າສະດວກສະບາຍ ເຮົາເອົາລົດໃຫຍ່ລົດຈັກມາ ຖ້າວ່າລົດຈັກມາກໍມາຝາກໄວ້ນີ້ ນີ້ເປັນສະຖານທີ່ຝາກລົດຈັກໄວ້ເບື້ອງນີ້ ລະເຮົາກໍຖືວ່າເຂົ້າໄປຫຼິ້ນຢູ່ເບື້ອງໃນໄດ້ສະບາຍ ເປັນບ່ອນຝາກ. ຂໍໂທດ. ເປັນຈັ່ງໃດທ່ານຜູ້ຊົມ ມາຮອດນີ້ກໍນຳສະເໜີວິດີໂອຕົວນີ້ຈະຂໍຈົບພຽງເທົ່ານີ້ ພົບກັນໃໝ່ໃນຕອນຕໍ່ໄປ ຂໍລາກ່ອນ.